ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານເດີພີ່ນ້ອງ ຢູ່ບ້ານໃໝ່ ບ່າວຕູນນ້ອງບອງພີ່ນ້ອງເນາະ. ມື້ນີ້ກະບໍ່ໄດ້ໄປທາງໃດຄືເກົ່າພີ່ນ້ອງເອີຍ ຍັງຢູ່ເຮືອນຢູ່ຊານນີ້ແຫຼະ. ຊ່ວງນີ້ຍັງໄປທາງໃດບໍ່ໄດ້. ທີ່ຈິງບ່າວຕູນກໍຢາກຈະອອກເມືອສວນ ແຕ່ວ່າຍັງເບິ່ງເຮືອນເບິ່ງຊານນີ້ ກໍເລີຍວ່າອອກເມືອສວນບໍ່ທັນໄດ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະບ່າວຕູນຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ສຳລັບເຮືອນຊານບ້ານຊ່ອງຂອງບ່າວຕູນນ້ອງບອງວ່າເປັນຈັ່ງໃດພີ່ນ້ອງເນາະ. ເພາະວ່າມື້ວານນີ້ພາຍຸຖະຫຼົ່ມ ມື້ວານນີ້ພາຍຸຖະຫຼົ່ມໜັກເລີຍ. ເປັນຫ່ວງຢູ່ເລື່ອງໂຕທີມງານໄດ້ໂບກປູນໄວ້ ຢ້ານຈະມັນຊິເຊາະ ມັນຊິເຈື່ອນພີ່ນ້ອງ ເພາະວ່າຝົນຕົກໜັກມື້ວານນີ້ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຢ່າລືມຕິດຕາມໄປເບິ່ງນຳກັນເລີຍເນາະພີ່ນ້ອງເອີຍ ແລ້ວກໍໄປອັບເດດເບິ່ງການເຮັດວຽກເຮັດງານຂອງທີມງານເປັນຈັ່ງໃດ ກໍຊິຖ່າຍໃຫ້ພໍ່ໃຫ້ແມ່ເບິ່ງນຳກັນພີ່ນ້ອງເນາະ. ສຳລັບມື້ນີ້ຍາດພີ່ນ້ອງຂອງບ່າວຕູນແມ່ນບໍ່ໄດ້ມາເດີພີ່ນ້ອງເດີ ເພາະວ່າວຽກແມ່ນຄ່ອນຂ້າງວ່າແລ້ວແຫຼະ ວຽກຂອງຍາດພີ່ນ້ອງ ວຽກສະເພາະວຽກທີ່ ວຽກກັນສາດຫັ້ນນະແລ້ວແລ້ວ. ອັນນີ້ແມ່ນລວມກັນສາດເລີຍນີ້ ວຽກລວມກັນສາດເລີຍ ເພິ່ນແມ່ນແລ້ວແລ້ວ. ໂອ້ ມາເຮັດເກືອບທິດພຸ້ນໃດ໋ພີ່ນ້ອງເອີຍ ກັນສາດນີ້ ຍາດພີ່ນ້ອງບ່າວຕູນມາເຮັດເກືອບທິດຊ້ຳ. ອັນນີ້ເຂົາເຈົ້າກໍພັກຜ່ອນພີ່ນ້ອງ ໄປຮົ້ວໄປສວນຂອງເຈົ້າຂອງ. ຖ້າບ່າວຕູນມີເງື່ອນໄຂ ຫຼັງຈາກກໍ່ແລ້ວ ຫຼືວ່າຫຼັງຈາກໂບກແລ້ວນີ້ ບ່າວຕູນກໍຢາກຈະເທພື້ນ ຢາກເທພື້ນກ່ອນ ສະດວກສະບາຍໃນການໄປມາ ໃນການເອົາເຄື່ອງເອົາຂອງ ເທພື້ນບໍ່ ຫຼືວ່າເທພື້ນກ່ອນບໍ່ ຫຼືວ່າມາມ້າງອັນນີ້ພີ່ນ້ອງເນາະ ມາມ້າງແບບນີ້ ແລ້ວກໍມາກໍ່ເສົາໃຫ້ມັນໃຫຍ່ຂຶ້ນ ນີ້ ມາກໍ່ເສົາໃຫ້ມັນໃຫຍ່ຂຶ້ນ ເພື່ອຈະໄດ້ໃຫ້ທາງທີມງານຊ່າງໄດ້ກໍ່ໄດ້ໂບກ ເພາະວ່າໜ້າທີ່ຂອງຊ່າງແມ່ນມີແຕ່ມາໂບກຢ່າງດຽວເລີຍ. ໜ້າທີ່ຂອງຊ່າງເພິ່ນແມ່ນມີໜ້າທີ່ແບບມາໂບກຢ່າງດຽວເລີຍ ຈະບໍ່ມີແບບອື່ນ. ຖ້າວ່າມີແບບອື່ນ ແນ່ນອນແຫຼະ ຕ້ອງລົມກັນລາຄາໃໝ່ພີ່ນ້ອງ ເພາະວ່າລາຄາທີ່ລົມກັນນີ້ມັນມີແຕ່ມາກໍ່ຊື່ໆ ພີ່ນ້ອງ ມີແຕ່ມາໂບກ ໂອ້ຍ ຫຼົງຕະຫຼອດ ມີແຕ່ມາໂບກຊື່ໆ ໂບກກັບຈັບຫຼ່ຽມ ໝົດເທົ່ານັ້ນພີ່ນ້ອງເນາະ. ແລ້ວກະເວົ້າອີກເທື່ອໜຶ່ງພີ່ນ້ອງເນາະ ສຳລັບເສົາ ເສົາຢູ່ໃນຫັ້ນ ທາງພໍ່ໆແມ່ໆ FC ຄອມເມັນມາວ່າ ເປັນຫຍັງຄືບໍ່ໃຫ້ຊ່າງເພິ່ນຈັບຫຼ່ຽມເລີຍໃຫ້ມັນງາມ. ເພິ່ນຈັບຫຼ່ຽມຢູ່ເດີ ແຕ່ວ່າຍັງບໍ່ທັນໄດ້ຈັບພີ່ນ້ອງເນາະ. ແຜນເພິ່ນແມ່ນໂບກໃຫ້ມັນແລ້ວກ່ອນ ໂບກຝາໃຫ້ມັນແລ້ວກ່ອນ ແລ້ວມາຈັບຫຼ່ຽມນຳຫຼັງ ຈັບຫຼ່ຽມເສົານຳຫຼັງຫັ້ນນະ ຄວາມໝາຍນີ້ ແບບນີ້ພີ່ນ້ອງເນາະ ຫຼ່ຽມແບບນີ້ ໃນເສົາແບບນີ້ ແບບນັ້ນ. ຄວາມໝາຍຂອງເພິ່ນຄືເພິ່ນຈະໂບກຝານີ້ມັນແລ້ວກ່ອນ ໂບກຝານີ້ມັນແລ້ວສາກ່ອນ ແລ້ວກະມາໂບກເສົານີ້ນຳຫຼັງ ແລ້ວກະແລ້ວເລີຍ ຈົບເລີຍພີ່ນ້ອງເນາະ ປະມານນັ້ນ. ນີ້ກະ ນີ້ ໄປພີ່ນ້ອງ ສະບາຍດີເດີ ຕອນເຊົ້າເດີ ສະບາຍດີ. ໄປພີ່ນ້ອງ ໄປເບິ່ງ ໄປເບິ່ງດ້ານນອກຫັ້ນແຫຼະ ໂຕທີ່ທີມງານໄດ້ໂບກມື້ວານນີ້. ແທງໆ ໂອ້ ຄືຊິຄິດວ່າຝົນຖະຫຼົ່ມແລ້ວມື້ຄືນນີ້ເນາະ. ໂຕໃດທີ່ວ່າໃຫ້ແນມເບິ່ງໂຕໃດ? ເອົາ ພີ່ນ້ອງເອີຍ ນີ້ ປະມານນີ້ເດີ ມື້ວານນີ້ບໍ່ຢາກແຈ້ງປານໃດນີ້. ທາງທີມງານໂບກກະ ເພິ່ນໂບກງາມ ຍອມຮັບວ່າງາມ ແຕ່ວ່າທີມງານເຮົາກໍ່ນີ້ບໍ່ງາມ ແຕ່ກີ້ນະ ຕອນກໍ່ເຮົາກໍ່ບໍ່ງາມ ຈັກຕັ້ງວົງກົບກໍບໍ່ງາມ ເຮົາກະ ກໍເລີຍວ່າເປັນຈັ່ງຊີ້. ໂຕໃດອ້າຍ? ຮະ? ເບິ່ງຕົວໃດ? ແລ້ວເປັນຈັ່ງໃດບັດນີ້? ຮະ? ແລ້ວເປັນຈັ່ງໃດບັດນີ້? ບໍ່ໃຫ້ແນມຫຼ່ຽມ ກົບກັບຫຼ່ຽມ ຫຼ່ຽມ ໂອ້ ບໍ່ຮູ້ແນມດອກຂ້ອຍ. ໄດ້ແລ້ວບໍ່ບັດນີ້? ຍ້ອນດິງມັນບໍ່ຖືກ. ຍ້ອນດິງບໍ່ຖືກເນາະ. ບໍ່ ມີແຕ່ຕິດແນບໃສ່ມັນກົບເອົາ. ຍ້ອນດິງຢູ່ນີ້ມັນຕົກເຂົ້າໄປໃນ. ແນວໃດວ່າ ແນວໃດອ້າຍວ່າດີກໍເຮັດໄປ. ຕິດຫຼ່ຽມມັນຍັງເງືອງບາດ ຊິເກາະອີກ ນີ້ ຊິເກາະອີກແລ້ວ. ແຕ່ວ່າມື້ນີ້ກະດຳເນີນຕໍ່ເຮືອນຄົວເລີຍພີ່ນ້ອງເອີຍ ທາງທີມງານຊ່າງເຮົາ. ຫຼັງຈາກແລ້ວຝາເຮືອນໃຫຍ່ ຝາເບື້ອງນີ້ ກະໄປຕໍ່ເຮືອນຄົວເລີຍ. ແບບນີ້ນີ້ສຸດຍອດແຫຼະ ການແກະແບບນີ້ມັກ ແບບບໍ່ໄດ້ໄປຕາມເສົາຫັ້ນນະເນາະ ໄປຕາມວົງກົບ. ຖ້າໄປຕາມເສົານີ້ວົງກົບຈະອອກຫຼາຍເນາະ. ຮູບນັ້ນ ຄັນຊິຍ້ອນຕົ້ນມັນບໍ່ຖືກ ຍ້ອນດິງ. ຄັນຍ້ອນນີ້ບໍ່ຖືກນັ້ນເນາະ. ບໍ່ຖືກ 100% ບໍ່ຖືກ. ເຮັດບໍ່ເປັນເລີຍນະ. ອ້າຍແນມເບິ່ງບັນຫາໂຕນີ້ນີ້ ມັນເກີດຈາກຫຍັງໂຕນີ້? ນີ້ບໍ່? ໂດຍ. ໂອ້ ມັນຫຼາຍແນວຢູ່. ສາເຫດມັນເກີດຈາກຫຍັງຫຼັກໆ? ມັນເກີດຈາກເສົາບໍ່ ຫຼືວ່າເກີດຈາກຕັ້ງວົງກົບນີ້? ເສົາ ເສົາແລ້ວມັນພາບໄປແບບນີ້ ເຂົາກໍຕັ້ງໄປຕາມເສົາ. ເສົາມັນລົ້ມ ມັນງ່ຽງ. ເອີ ຫຼ່ຽມມັນບິດ. ເປັນແບບນີ້. ແມ່ນໆໆ ເສົານີ້ເກືອບທຸກຕົ້ນມັນບິດ. ແນວໃດນະ? ເກືອບທຸກຕົ້ນ ຍາກເລີຍ. ປົກກະຕິມັນບໍ່ເຄີຍ ມັນບໍ່ຫຼາຍນະ ເສົາໜຶ່ງມັນກໍມີສອງສາມຕົ້ນສ່ຳນັ້ນ. ນອກຈາກທີ່ເຮົາເຮັດໂຮງມັນ ເຮົາປັກພັງທຳອິດມັນບໍ່ຊາກເທົ່ານັ້ນ ມັນຈຶ່ງຊິເປັນແບບນັ້ນ. ຂອງເສົານີ້ມັນຊາກຢູ່ແລ້ວ ສີ່ຫຼ່ຽມຢູ່ແລ້ວເດ້. ແມ່ນ. ນອກຈາກເຮົາປັກພັງມັນບໍ່ຊາກ ມັນບໍ່ໄດ້ນະ. ວ່າຢູ່. ມັນຈຶ່ງຊິແບບວ່າເວລາເຮົາຕັ້ງປຶບ ເຮົາບິດ ມັນບໍ່ເຂົ້າກັນເດ້. ບໍ່ຊາກກັບບໍ່ຊາກນະ. ໂດຍໆໆ. ເຮົາເຮັດບໍ່ຊາກມັນກະບໍ່ເຂົ້າກັນ. ໂຕນີ້ນີ້ແກ້ບັນຫາໄດ້ເນາະ ຄັນຕິດບວນນີ້ມັນບໍ່ເຫັນແລ້ວເນາະ. ນີ້ບໍ່? ແມ່ນ. ບໍ່ເຫັນແລ້ວ. ຈະໄດ້ແປງໃໝ່. ໄດ້ລະ ໂຕນີ້ມັນ ຈັກໜ່ອຍຕິດບວນມັນບໍ່ເຫັນແລ້ວ ຄັນບໍ່ຕິດນີ້ ໂອ້ ເຫັນຄັກໆເລີຍບາດນີ້ ເນາະ. ປະມານນັ້ນພີ່ນ້ອງເອີຍ ທັງຊ່າງ ນັ້ນນີ້ແຫຼະ ແບບຄົນຕັ້ງຜູ້ໜຶ່ງ ຄົນເຮັດຜູ້ໜຶ່ງ ຄົນເລີ່ມຜູ້ໜຶ່ງ ຜູ້ນີ້ມາກະເຫັນບັນຫາບ່ອນນີ້ ຜູ້ນັ້ນມາເຫັນບັນຫາບ່ອນນີ້. ເອົາ ບໍ່ວ່າກັນພີ່ນ້ອງ ເລື່ອງມັນແລ້ວກໍໃຫ້ມັນແລ້ວໄປພີ່ນ້ອງເອີຍ. ແກ້ໄຂບໍ່ໄດ້ລະ ກະມີແຕ່ແກ້ໄຂແນວໃດມັນໄດ້ສ່ຳໃດກໍເອົາສ່ຳນັ້ນຊະ. ເລີ່ມກໍ່ທາງຫຼັງແລ້ວເດີພີ່ນ້ອງເດີ ເລີ່ມກໍ່ອີກແລ້ວ ເລີ່ມໂບກອັນດ້ານຫຼັງແລ້ວພີ່ນ້ອງເນາະ. ນີ້ ແຕ່ວ່າຝານີ້ແຫຼະຢາກໃຫຍ່ ສູງແນ່ຝາ. ຢາກສູງ ຝານີ້. ກະສາທຸ ບໍ່ໃຫ້ຝົນຕົກ. ຕົກຮອດເດືອນ 10 ຕົກມາແລ້ວພີ່ນ້ອງ. ເວົ້າແລ້ວຮອດເດືອນ 10 ພຸ້ນ ໂອ້ ຈະໄດ້ໄປມາຢູ່ບໍ່ ຄັນຮອດເດືອນ 10. ມັນບໍ່ຢາກຊື່ພີ່ນ້ອງເນາະ ມັນບໍ່ຊື່ຕັ້ງແຕ່ເລີ່ມຕັ້ງເສົາພຸ້ນລະ ບໍ່ຢາກຊື່. ຂະໜາດບໍ່ຕູນ ມັນບິດອັນນັ້ນ ຂະໜາດບໍ່ຕູນບໍ່ຄ່ອຍຮູ້ເລື່ອງເຮືອນ ຍັງວ່າເຫັນລະ ແຮ່ງຄົນເປັນຊ່າງ ຄົນທີ່ຮູ້ແຮ່ງ ມາຄາວດຽວເຫັນເລີຍ. ຕົວນັ້ນນີ້ບໍ່ເປັນຫຍັງ ຕົວນັ້ນນີ້ບໍ່ຈຳເປັນຕ້ອງພຽງສ່ຳນັ້ນກໍໄດ້. ແນວໃດ? ວ່າບໍ່ຈຳເປັນຕ້ອງພຽງກັບອັນນີ້ນະ ພຽງແຕ່ວົງໃນຫັ້ນ. ບໍ່ໄດ້ພຽງ. ເອີ ພຽງນັ້ນ ພຽງນັ້ນແຫຼະ. ໂອ້ ພຽງຕົວນີ້ ພຽງນັ້ນແຫຼະ. ຄິວມັນນີ້ກ່ອນ. ເອີ ຄິວບໍ່ນັ້ນ? ແມ່ນ. ຄືເຈົ້າຢາກເຮັດຫັ້ນກໍບໍ່ແມ່ນບົວເດ້ຫັ້ນ ຄິວເດ້. ເຂົາເອີ້ນວ່າຄິວເນາະ. ຄິວແຫຼະ. ແຕ່ເຮົາເອີ້ນບົວ. ເອີ ກໍບົວ ບົວກໍໄດ້ຄືກັນ. ໄມ້ອີ່ຫຍັງເຂົາເອີ້ນຄິວແຫຼະ. ໄດ້ ໄດ້ ໄດ້. ບໍ່ແມ່ນບົວ. ນີ້ປະມານນີ້ເດີພີ່ນ້ອງເດີ ທີມງານສາມຄົນ. ມື້ທີຫຍັງແລ້ວມື້ນີ້? ມື້ທີເຈັດແລ້ວບໍ່? ໂອ້ ມື້ທີເຈັດແລ້ວພີ່ນ້ອງເອີຍ. ວ່າ 10 ມື້ຊິບໍ່ແລ້ວ 10 ມື້. ຕອນແລກວ່າ 10 ມື້ພີ່ນ້ອງເນາະ ແຕ່ວ່າ 10 ມື້ແລ້ວເບິ່ງແລ້ວວ່າມັນ ເພາະວ່າເຮືອນເຮົານີ້ຄ່ອນຂ້າງວ່າແກະຫຼາຍພີ່ນ້ອງເນາະ ທາງອ້າຍນ້ອງເພິ່ນມາແກະຫຼາຍ. ຕົວນີ້ມັນໂນນໜ້ອຍໜຶ່ງກໍໄດ້ເລີຍ ມັນໂນນໜ້ອຍໜຶ່ງກໍໄດ້ ຖ້າມັນຖ້ວມ. ແຕ່ກໍເຮົາກໍບໍ່ແມ່ນວ່າເຈດຕະນາຢາກຈະກໍ່ໃຫ້ມັນອັນນັ້ນ ສຸດຄວາມສາມາດແຫຼະ ຍາດພີ່ນ້ອງມາກໍ່ ສຸດຄວາມສາມາດເລີຍ ສຸດຄວາມສາມາດໃຫ້ມັນງາມ. ເຂົາເພິ່ນມາຊ່ວຍເດ້ ເອີ ພວກພີ່ນ້ອງເດີ. ແມ່ນໆ ເຂົາມາຊ່ວຍເດ້ ເສຍເງິນຫຼາຍເດ້ ຈ້າງຊ່າງ. ແມ່ນໆ. ນີ້ ທາງນີ້ກໍຮັບຜິດຊອບທາງດ້ານ ເອີ້ນວ່າອີ່ຫຍັງເນາະ ປັດ ໄອ້ປາດເນາະ ແລ້ວກໍຈັບຫຼ່ຽມ ໂອ້ ຫຼ່ຽມເສົາ. ນີ້ພີ່ນ້ອງເອີຍ ພັກກ່ອນບໍ່ ຝົນຕົກນີ້. ຝົນຕົກອີກແລ້ວພີ່ນ້ອງເອີຍ. ນີ້ ມື້ລະໜ້ອຍ ມື້ລະໜ້ອຍນີ້ແຫຼະນີ້ ເພາະວ່າຝົນຕົກ. ຝົນຕົກພີ່ນ້ອງເນາະ. ຝົນຕົກ. ພັກຜ່ອນເດີທີມງານເດີ ຝົນຕົກເດີ. ໂອ້ ເສົານີ້ບິດແຮງເນາະ ເສົາເນາະ. ເວລາເສົານີ້ມັນບິດນີ້ ມັນບໍ່ຕົງກັບຫຼ່ຽມເທິງບໍ່ ຫຼືວ່າແນວໃດ? ຕົງ ມັນຈະຕິດຫຼ່ຽມແບບນີ້ເອົາ. ເອີ. ຫຼ່ຽມນັ້ນແຫຼະມັນຊ່ວຍແຕກຕົງ. ນີ້ ໂອ້ ເອົາຊາຍອັນນີ້ມາໃສ່ນີ້ ເກືອບບໍ່ເຫັນຊາຍເລີຍນີ້. ບໍ່ຖ້າຄັດແລ້ວ ເກືອບບໍ່ເຫັນຊາຍເລີຍ. ຄັກສຸດຍອດແລ້ວຊາຍນີ້. RC ກໍບໍ່ເມື່ອຍໄປຄັດແລ້ວບັດນີ້. ນີ້ ມັນຄວາມແຕກຕ່າງເຫັນເລີຍພີ່ນ້ອງເນາະ ນີ້. ຈ້ະ ບາດນີ້ຄັກແລ້ວບາດນີ້ພີ່ນ້ອງເອີຍ ລຽບດີ. ທາງທີມງານຊ່າງເຮົາກະອີ່ຕົນຢູ່ ຖ້າຢູ່ນີ້ເພິ່ນແລ້ວຊ້າ ຢ້ານວ່າທາງນັ້ນຊິຍົກເລີກງານ ອີ່ຕົນຢູ່ ເພິ່ນບໍ່ມີໝ່ອງໄປບາດນີ້. ຖ້າມີກໍດົນອີກຊິໄດ້ໄປ ແຕ່ກໍດີຢ່າງ ຊ່າງມ່ວນໄດ້ໄປຢາມແຮ້ວ ຖ້າ ແຕ່ນັ້ນໄດ້ໄປຢາມແຮ້ວ ເພິ່ນຈົ່ມຢູ່ວ່າ ໂອ້ຍ ແຮ້ວນີ້ເປັນທິດ ໂອ້ຍ ກາຍທິດແລ້ວນະ ນັບຕັ້ງແຕ່ອອກມາແຕ່ບ້ານນີ້ ບໍ່ໄດ້ເມືອບ້ານບໍ່ຈັກ. ເມືອແລ້ວເທື່ອໜຶ່ງ ໄປຢາມແຮ້ວ. ເອີ ຕົວອ້າຍວ່າຕົວມັນຂາດຫັ້ນເນາະ. ບໍ່ ຝົນຕົກແລ້ວກໍແດດ ຝົນຕົກກໍແດດ ນີ້ມັນລົງເລີຍ. ຂອງເຮົາໃສ່ແຖວນອກ ເຮັດແຖວນອກ. ຄາດວ່ານີ້ ຄັນຝົນບໍ່ຕົກນີ້ ຕອນມື້ນີ້ໜ້າຈະແລ້ວ ຝາຫຼັງ ຝາເຮືອນຄົວ ຝາຫຼັງ ມື້ອື່ນຕໍ່ເບື້ອງພຸ້ນ ພີ່ນ້ອງເນາະ. ກໍບໍ່ໄດ້ດົນເດ້ ພີ່ນ້ອງເອີຍ ສຳລັບນອກນີ້ມັນບໍ່ໄດ້ດົນເດ້. ຕອນນັ້ນ ຕອນມາໃໝ່ໆນີ້ຝົນບໍ່ໄດ້ຕົກ ຄັນກໍ່ນອກເລີຍເນາະ. ນີ້ເຕັກນິກໃນການຈັບຫຼ່ຽມຂອງເພິ່ນ ພີ່ນ້ອງເນາະ ບ່າວຕູນຊິຖ່າຍ. ໂອ້ ງາມ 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 ງາມ. ນີ້ວິທີການຈັບຫຼ່ຽມ ພີ່ນ້ອງເອີຍ ບໍ່ຄືບ່າວຕູນຈັບຫຼ່ຽມ ມັນແມ່ນແບບນີ້. ນີ້ ໂອ້ ຫຼ່ຽມຄົມເດີບັດນີ້ເດີ ຢ່າໄປຈັບເດີ ມັນບາດເດີ. ຝົນມາໜ້ອຍໜຶ່ງ ຝົນບໍ່ໄດ້ຫຼາຍ ແຕ່ວ່າຝົນຝອຍ. ລືມບອກພວກອ້າຍ ອັນ ຢາກກິນຕຳໝາກຫຸ່ງ ໝາກຫຸ່ງກໍມີເດ້ ເຮົາເກັບໃຫ້ບໍ່ທັນພຸ້ນ ເກັບໄດ້ ບໍ່ເປັນຫຍັງ. ທ່ຽງບໍ່? ບໍ່ ທ່ຽງເຂົາ ເຮົາຢູ່ໃກ້ໆນີ້. ແມ່ນ ພຸ້ນຮອດກົກໄມ້ໃຫຍ່ພຸ້ນ. ຕໍ່ໄປຫຼາຍໆປີນີ້ຄືເຮືອນໝົດແລ້ວ. ເອີ ປາສາດກໍບໍ່ເຫັນແລ້ວບັດນີ້ ເຮັດລົກໄກ່ເລີຍປາສາດ. ແມ່ນແຫຼະ ມັນບໍ່ມີບ່ອນເຮັດ. ເອີ ເປັນລົກໄກ່ແລ້ວ. ເອີ. ປະມານນີ້ແຫຼະພີ່ນ້ອງ ມື້ນີ້ນີ້ແມ່ນທາງທີມງານຈະເລັ່ງເກາະ ເລັ່ງໂບກ ເລັ່ງສາບປູນດ້ານຫຼັງນີ້ແຫຼະ ໄປພຸ້ນ. ມີແຕ່ເລັ່ງສາບ ນີ້ ທາງອ້າຍມ່ວນກະໂບກປູນ ໂບກປູນໃສ່ ເພາະວ່າມື້ນັ້ນຫັ້ນ ອ້າຍຂອງບ່າວຕູນລາວບໍ່ໄດ້ໃສ່ປູນຢູ່ເທິງ ເພາະວ່າບໍ່ຮອດ ກໍເລີຍຈົ່ງໄວ້ໃຫ້ ປະໄວ້ໃຫ້ທີມງານຊ່າງເລີຍ. ເອີ ຄອນຕີຢູ່ນີ້ ຢູ່ນີ້ ດຽວຊິໂຍນໃຫ້. ເອີຍ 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 ລະວັງເດ້. ດຽວພາໄປເບິ່ງທາງນັ້ນກ່ອນ. ທາງນີ້ກະຫ່າງຫາຍຈາກບ້ານມາຫຼາຍມື້ແລ້ວທາງນີ້. ຜູ້ສາວຢູ່ບ້ານຊິບໍ່ຖາມຫາລະບໍ່ ຊ່າງໜ່ວຍ? ບໍ່? ຖາມ ຖາມບໍ່? ບອກໄດ້ຜູ້ສາວເດ້ວ່າມາຫາເງິນເດີ. ຖາມວ່າຫາຍໄປໃສ ຄືບໍ່ເຫັນມາ. ເອີ ແຕ່ວ່າຊ່າງໜ່ວຍຍັງໂສດເນາະ ຍັງບໍ່ທັນມີລູກມີເມຍ. ນີ້ແຫຼະ ບໍ່ທັນມີລູກມີເມຍ ແຕ່ວ່າ ມີງານເຮັດວຽກທຳ ມີວຽກເຮັດງານທຳ ເປັນຊ່າງຫັ້ນເດ້ພີ່ນ້ອງເອີຍ. ແຕ່ຈິງເພິ່ນກໍຮຽນຢູ່ນະຄອນຫຼວງຄືກັນພີ່ນ້ອງເນາະ ແຕ່ວ່າສະໄໝຮຽນແຕ່ກີ້ບໍ່ໄດ້ຮຽນກັນດອກ ເພິ່ນໄດ້ຮຽນຢູ່ໃນເມືອງ ບ່າວຕູນຮຽນຢູ່ນອກພຸ້ນ. ປະມານນີ້ແຫຼະພີ່ນ້ອງເນາະ ກໍໄດ້ໂບກ ຖາມເບິ່ງນີ້ ເຖິງທາງທີມງານຈະພະຍາຍາມໂບກໃຫ້ມັນແລ້ວ ໃຫ້ມັນແລ້ວຝາດ້ານຫຼັງນີ້ ຄັນແລ້ວຝາດ້ານຫຼັງກໍໄປຕໍ່ດ້ານຂ້າງພຸ້ນເລີຍ. ແຕ່ວ່າບັນຫາຫຼັກໆຕອນນີ້ກໍຄືຝົນຕົກນີ້ແຫຼະພີ່ນ້ອງເອີຍ ຖ້າຝົນບໍ່ຕົກກໍໜ້າຈະບໍ່ມີບັນຫາເລີຍ. ແຕ່ວ່າບັນຫານຳຝົນຕົກນີ້ແຫຼະບັນຫານີ້. ຄັນຝົນບໍ່ຕົກນີ້ມາສົມປູນຢູ່ນີ້ເລີຍເນາະ ຢູ່ນອກເລີຍ. ເດ້ ກະມັງເຮົາກໍມີແຕ່ຫັ້ນ ກະຊາມຫັ້ນນະ ເອົາໂບະ ອັນ ສົມໃສ່ກະຊາມຫັ້ນ ເກລີຍບາດ. ປະມານນີ້ເດີພີ່ນ້ອງເດີ. ໂອ້ ເມຍຂ້ອຍນີ້ມັກມາ. ມາບໍ່? ຍັງເບິດທຸກໂຕເລີຍ. ລົງທຶນຫຼາຍເດ້ ເງິນເດ້ ຊື້ຢາຊື້ຫຍັງໃຫ້ມັນກິນ ເວລາມັນກິນເຂົ້າກິນນ້ຳ. ເອີ ນັ້ນແຫຼະ. ເພິ່ນບອກໂລດຕະຫຼອດ ຫ້າໂຕ ໂຕໜຶ່ງນີ້ ເອົາເມືອມັນໄປເລີຍ ຢ້ານໄປນຳໃຜບໍ່ຈັກ. ເວົ້າເລື່ອງໝາພີ່ນ້ອງເນາະ ທາງຊ່າງມ່ວນເພິ່ນວ່າເພິ່ນລົງທຶນຫຼາຍກັບໝານີ້ ຊື້ຢູກຊື້ຢາໃຫ້ ຊື້ແນວກິນແນວຢາກໃຫ້ໝາ ຊື້ຜ້າຫົ່ມ ຊື້ທີ່ນອນ. ໄປປ່າມັນໃຫຍ່ນະ. ໂອເຄພີ່ນ້ອງເນາະ ມີແຕ່ວ່າປະມານນີ້ແຫຼະ ດຽວມື້ແລງ ຫຼືວ່າຕອນແລງ ບ່າວຕູນກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກເທື່ອໜຶ່ງ ວ່າທາງທີມງານຈະເຮັດແລ້ວຫຼືບໍ່ ສຳລັບຝາດ້ານຫຼັງນີ້. ນີ້ ແຕ່ສຳລັບບ່າວຕູນວ່ານີ້ ຖ້າຝົນບໍ່ຕົກນີ້ມັນໜ້າຈະແລ້ວ ຖ້າຝົນຕົກນີ້ຄືບັນຫາເລີຍ. ໂຈແດງລຶງ ດ້ານນອກນີ້ມັນຊິສາບ່ອນຫຼ່ຽມພີ່ນ້ອງ. ບ່າວຕູນເບິ່ງແລ້ວນີ້ ຖ້າມັນຊິສາບ່ອນຫຼ່ຽມນີ້. ຮະ ນະໂກ. ດ້ານໃນມັນຊິສາກະສາຍ້ອນມີຝາ ຫຼາຍຝາ. ແຕ່ວ່າມັນຈະ ດ້ານນອກນີ້ຈະໄວກວ່າ. ຫຼ່ຽມກະຄົນເປັນນີ້ເຂົາຈັບຫຼ່ຽມບໍ່ໄດ້ດົນເດ້. ເອົາ ປະມານນີ້ເດີພີ່ນ້ອງເດີ ກະບໍ່ມີຫຍັງມາກມາຍພີ່ນ້ອງ. ບ່າວຕູນກໍມີແຕ່ມາຖ່າຍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຕາມທີ່ທີມງານຊ່າງເຮັດຫັ້ນລະ ມີຄວາມຄືບໜ້າຮອດໃສພີ່ນ້ອງ. ແລ້ວກະມາເບິ່ງວ່າຕົວມື້ວານນີ້ ຄືຕົວບ່າວຕູນຖ່າຍຕົວນີ້ແຫຼະ ເພາະວ່າບ່າວຕູນກໍ ຄິດຢູ່ເດ້ ໂອ້ ມັນຊິລອດຢູ່ບໍ່ວ່າຝົນຕົກນີ້ ບັດມາແລ້ວ ໂອ້ ລອດ ບໍ່ໄດ້ມີບັນຫາຫຍັງພີ່ນ້ອງ. ມີບົ້ງຫຼາຍເດີພີ່ນ້ອງເດີ ນີ້ບົ້ງຄັນ ຍາມນີ້ນີ້ບົ້ງຄັນ ຍາມນີ້ ພໍ ມັນບໍ່ຢາກຊື້ປານໃດພີ່ນ້ອງ ມັນບິດມັນບ້ຽວຢູ່ພຸ້ນ. ແຕ່ວ່າທາງທີມງານກໍໄດ້ສຸດແລ້ວແກ້ໄຂແລ້ວເດ້ ເພາະວ່າເຮົາເກີດຈາກເຮົາກໍ່ແດ່ ແລ້ວກໍເກີດຈາກເສົາມັນບໍ່ຊື່ພີ່ນ້ອງ ບໍ່ຊື່ຕັ້ງແຕ່ຕັ້ງພຸ້ນລະ. ໂອເຄພີ່ນ້ອງ ກໍສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກໍມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ກໍມີຫຍັງກໍບ່າວຕູນຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນພີ່ນ້ອງເນາະ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ໄປ.